ມາໄຮ່ນີ້ບໍ່? ເອີ ນີ້ໄປໄຮ່ເຂົານີ້. ອໍ ໄປກ່ຽວເຂົ້າ. ເອົາມາແລ້ວເທາະອາເລີຍແມ່ນບໍ່? ເທາະອາເລີຍ. ເຮັດ ເອີ ເອົາ ເຮັດ ແບະ ແບະ ເອີ ບໍ່ແລ້ວເອົາຈັກມາປັ່ນຢູ່ນີ້. ເອີ ເສື້ອກະຍັງຫັ້ນເດ. ແຕ່ກ່ອນນີ້ຮູດເອົາບໍ່ແມ່? ເອີ ແຕ່ກ່ອນຈະຮູດເອົາ. ເອີ ໂອ້ ເປັນສະໄໝໃໝ່ເນາະ ດຽວນີ້ ສະໄໝລະຈະກ່ຽວເອົາ. ມື້ນີ້ພາທຸກຄົນມາເບິ່ງບັນຍາກາດອີກແຫ່ງໜຶ່ງຂອງພະບັງນະ. ເຊໂປນ ຂ້ອຍບໍ່ຫ່າງເຈົ້າໄປ ຫຍຸ້ງຍາກພຽງໃດ ຈະຢູ່ຄູ່ໃຈໝາຍໝັ້ນ ຈະສຸກຫຼືທຸກ ຈະຂໍຢູ່ນຳເຈົ້າທຸກວັນ ຂ້ານີ້ບໍ່ປ່ຽນແປຜັນ ເໝືອນຄົນລະແລ້ວເຊໂປນ ເຊໂປນ ແຕ່ກ່ອນເປັນເຊລຳລຶກ ຕອນປາງມີເສິກ ປະຊາສຸທີຊອກຊ້ຳ ທຸກຄົນຕ້ອງຈາກ ພັດພາກຈາກຖິ່ນເຊໂປນ ຂ້ານີ້ຂໍຢູ່ດົນໆ ຈົນກວ່າຟ້າດິນສະຫຼາຍ ເຊໂປນ ວັນນີ້ຈະຕ້ອງເຮືອງຮຸ່ງ ສິ່ງທີ່ໝາຍມຸ່ງ ບ້ານເກີດບິດອນມານດາ. ສະບາຍດີຍາມເຊົ້າເດີທຸກຄົນເດີ. ມື້ນີ້ຂ້ອຍຍັງຢູ່ທີ່ພະບັງ ເມືອງເຊໂປນ ແຂວງສະຫວັນນະເຂດນະ. ກໍເປັນເວລາເຊົ້າໆ ຕອນນີ້ເວລາ 6 ໂມງນະ. ແຕ່ວ່າຊາວບ້ານນີ້ເລີ່ມສຽງປະຈໍແຈ ຈໍແຈ ຕັ້ງແຕ່ 5 ໂມງນະ ຈະຄ່ອຍຕື່ນມາ. ບັນຍາກາດດີແຖວນີ້ທຸກຄົນເອີຍ. ໜ້າເປັນ ຫຼາຍໆຄົນກໍໜ້າຈະເຍອະມາທ່ຽວນະ. ຕື່ນມື້ເຊົ້າມາເຮົາໄດ້ເຫັນນ້ຳໝອກຕົກຄ້າງຍາມເຊົ້າ ໄດ້ເຫັນທະເລໝອກ ກັບວິຖີຊາວບ້ານແບບດັ້ງເດີມເດີມໆ ກຳລັງເລີ່ມເຂົ້າສູ່ລະດູການກ່ຽວເຂົ້າທຸກຄົນ. ກ່ຽວເຂົ້າໄຮ່ໄດ໋. ແຖວນີ້ມີນາ ນາກໍມີຫຼາຍ ມີຢູ່ສ່ວນໜ້ອຍທຸກຄົນ ບໍ່ ແຊວໆຢູ່. ເຂົາເຈົ້າເອົາແຮງກັນ ເອົາແຮງກັນກ່ຽວເຂົ້າດຽວນີ້ນະ. ພາຍກະຢ່າງກຽມເຄື່ອງກຽມຂອງ ເອົາແນວຢູ່ແນວກິນມາສູ່ກັນກິນ. ທາງນີ້ແຕ່ເປັນທິດຕາເວັນອອກ ຈະຕິດຈອດກັບແມ່ນ້ຳເຊບັງເຫງ ຢູ່ທີ່ທະເລໝອກໄຫຼຜ່ານນີ້ແຫຼະທຸກຄົນ. ໂອ້ ຄັກໄດ໋. ພີ່ນ້ອງແຖວນີ້ຈະເປັນຊົນເຜົ່າຕີເດີ ແຖວນີ້ເດີ. ເຜົ່າຕີຈະມີຢູ່ຫຼາຍຂົງເຂດ ຫຼາຍເມືອງ ຫຼາຍແຂວງ. ຢູ່ຫວຽດນາມກໍມີ ຢູ່ປະເທດໄທກໍມີນະ ເຜົ່າຕີ. ແຖວນັ້ນເຂົາຈະເອີ້ນເຜົ່າຊວຍ ເຜົ່າເຜົ່າກະຫຼ່ຽງບໍ ປະມານນີ້ນະ. ຜູ້ຫຼັງຄາເຮືອນຕົວນີ້ລະ ທີ່ມີໄຮ່ຕິດແປະກັບແຄມທາງນີ້ ເຂົາເຈົ້າຊິບຸກໄຮ່ນີ້ແຫຼະມື້ນີ້ ເຂົາເຈົ້າຊິເອົາແຮງກັນ ແຕ່ລະມື້ ແຕ່ລະມື້ຈັ່ງຊີ້ແຫຼະ. ວິຖີຊີວິດ ຫຼື ວົງຈອນຊີວິດຂອງພີ່ນ້ອງຊົນເຜົ່າບຣູເຮົາຢູ່ເຂດພະບັງຈຽງຕູບທຸກຄົນເອີຍ ຄ້າຍໆຄືກັນນະ. ກັບເຂົ້າສູ່ລະດູການເຮັດໄຮ່ ແລະ ເກັບກ່ຽວເຂົ້າໄຮ່ແລ້ວ. ປີນີ້ເປັນປີທີ່ທຳມະຊາດງາມ ຝົນຕົກດີ ເຂົ້າເຂົາເຈົ້າກໍເປັນເມັດດີ. ດຽວເຮົາໄປຕິດຕາມຊົມການເກັບກ່ຽວເຂົ້າໄຮ່ນຳກັນທຸກຄົນ. ພຸ້ນ ພາຍກະຢ່າງກະບຸງກະຕ່າໄປແຊວໆ. ເຈົ້າກໍມາກ່ຽວເຂົ້າເຂົານີ້? ແມ່ນ. ໂອ້ ມາຫຼາຍລິມື້ນີ້ເນາະ. ເອີ ມາຫຼາຍ ເອົາແຮງເນາະ. ເອີ ເອົາແຮງກັນ. ຜູ້ ອາຍະອັນນັ້ນແລ່ນນຳຫຼັງແລ້ວ ຜູ້ດຽວບໍ່ທັນໝູ່. ມາກ່ຽວເຂົ້ານີ້ບໍ່? ໂອ້ ຫຼາຍຄົນ ເອົາແຮງເຂົາບໍ່? ເອົາແຮງ. ເອົາເຂົ້າມາກິນພ້ອມ. ເດີກໂດຍຈ່າເລີຍ. ເດີກໂດຍຈ່າເລີຍ. ເອີ ແອດພຸ້ນ ຂັບລົດກໍໄວ ປີບ. ຜູ້ໃດຍັງມາຫຼາຍ. ໂອ້ໂຫ ເອົາ ມື້ນີ້ເຮົາຊິພາພໍ່ແມ່ພີ່ນ້ອງໄປຮັບຊົມເບິ່ງບັນຍາກາດອັນເບີກບານມ່ວນຊື່ນ ຢູ່ທີ່ເຂດພູດອຍແຫ່ງນີ້. ໂອ້ຍ ຈັກຜູ້ເຖົ້າຜູ້ໜຸ່ມໄປເບິດ ຜູ້ແຊຜູ້ສາວ. ເອີ ຄັກໄປອີກແນວໜຶ່ງທຸກຄົນເອີຍ. ຖ້າເຮົາມີມາ ເຮົາຈະບໍ່ໄດ້ເຫັນບັນຍາກາດແບບນີ້. ໂຫ ຫວນຄືນອະດີດ ຢູ່ປະເທດໄທກໍປະມານ 50-60 ປີແລ້ວລະນະ. ໂອ້ ຜູ້ເຖົ້າກໍໄປໄດ໋ ຜູ້ແຊຜູ້ສາວກໍມີຫຼາຍ. ມື້ນີ້ເດ ເຮົາໄປເບິ່ງນຳກັນ. ເອົາ ມີຮູ້ວ່າໄດ້ເພິ່ນເລີຍກິນ ຜູ້ບາງຄົນບໍ່ທັນກິນເຂົ້າເຊົ້າ ມາກິນຢູ່ໄຮ່ເລີຍ. ໂອ້ ໄປເນາະ ມາໄຮ່ນີ້ບໍ່? ໂອ້ ນີ້ໄປໄຮ່ເຂົານີ້. ໂອ້ ໄປກ່ຽວເຂົ້າ ກ່ຽວເຂົ້າໄຮ່. ເອົາ ໄປ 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 ໄປ. ປາໂທ້ ຄືເລີຍວ່າໄວແທ້ເຮີ້ຍ. ສຸດຍອດນີ້ ຄາວດຽວເນາະ. ຄາວດຽວໜຶ່ງ ຄວາຍກໍເອົາມາລ້ຽງຢູ່ນີ້ ນ້ຳດື່ມ ອັນແນວຢູ່ແນວກິນ ກຽມມາປະໄວ້ຢູ່ພີ້. ໂອ້ ມື້ວານນີ້ເຫັນກັນ ມື້ນີ້ມາກ່ຽວເຂົ້າຊ່ວຍເນາະ. ໂອ້ ແຮງເນາະ. ໂອ້ ໄດ້ເລື່ອງ ໄດ້ເລື່ອງ. ມື້ນີ້ເຂົາເຈົ້າຈະກ່ຽວເຂົ້າຜືນນີ້ແຫຼະ ໃນໄຮ່ນີ້ແລ້ວ ແລ້ວເຂົາຈະປັ່ນເລີຍໄດ໋ ແບບຕະລຸມບອນເລີຍ. ມີຮູ້ວ່າຈຳນວນຄົນນີ້ໜ້າຈະຫຼາຍ. ໂອ້ ຜູ້ 50 ປາຍ 50 ປາຍຄົນຜູ້ບໍ່ຈັກ. ເອົາແນວຢູ່ແນວກິນມານີ້ລະ ທັງນ້ຳເພິ່ນມາຕັ້ງເຊື້ອລົດໄຖນີ້. ນີ້ ດຽວເຂົາຊິເອົາຈັກປັ່ນມາປັ່ນນີ້ເລີຍໄດ໋. ແລ້ວເອົາຄວາຍມາລ້ຽງນີ້ເລີຍເຈົ້າກໍເນາະ. ຄວາຍເຈົ້າບໍ່ນະ? ຄວາຍເຈົ້າ ຄວາຍເຈົ້າ. ແຕກໄໝ? ເອີ ແຕກໄໝ? ໄປ ເຮົາ ໄປ ເຂົ້າໃນ Let's go. ເອີຍ ຊອບ ອາຍຸ ເຮົາພີ້ ເຮົາພີ້ເນາະ. ໂອ້ ເຈົ້າຖິ່ນເພິ່ນບໍ່ອະນຸຍາດໃຫ້ຂຶ້ນອັນຂັ້ນໄດ. ເພິ່ນມີເຈົ້າຖິ່ນ. ໂອ້ ມັນອອກທີ່ນີ້ເລີຍເນາະ. ໂອ້ ແມ່ນຫຍັງອັນນີ້? ກະພ້າ. ອໍ ກະພ້າຢາງ. ເອົາໃສ່ກະພ້າຢາງ. ໂອ້ ເອົາມາລະເທາະອາເລີຍແມ່ນບໍ່? ເທາະອາເລີຍ. ເຮັດ ເອີ ເອົາ ເຮັດ ແບະ ແບະ. ເອີ ບໍ່ແລ້ວເອົາຈັກມາປັ່ນຢູ່ນີ້. ເອີ ເຢີ ມັນບໍ່ແຄນບໍ່? ເຂົ້າບໍ່ ເຂົ້າອັນ ບໍ່ ບໍ່ແຄນ. ເຂົາເອົາເຮົາເທົ່ານັ້ນ. ເອີ ເຂົາຈັກປັ່ນຄືກັນເນາະ. ໂອ້ ຜູ້ຊາຍນີ້ແບະເນາະເຮີ້ຍເນາະ. ເອີ ສະເໝຽງນີ້ໂດນເຮີ້ຍ. ເອີ ໂອ້ ໄປ. ໂອ້ ຜູ້ນີ້ເສື້ອເປົາ ໄດ້ແຮງ ບໍ່ຄຸ້ນແຮງ. ໂອ້ ກ່ຽວໃຜກ່ຽວມັນແລ້ວເນາະ. ກ່ຽວໃຜກ່ຽວມັນແລ້ວ. ໃສ່ເບິ່ງນຳໄດ້ດູ. ຮະ ຢູ່ນີ້ແຫຼະນີ້. ໂອ້ ບໍ່ ກ່ຽວແລ້ວກໍຫົນມາເອງເລີຍເນາະ. ເອີ ອໍ ຫົນມາເລີຍ. ນີ້ ໂອ້ ກ່ຽວເສື້ອເປົາເຕັມແລ້ວແມ່ນແບະມາເລີຍເນາະ. ແມ່ນ. ອໍ ຮັບຜິດຊອບຂອງເພິ່ນຂອງມັນ. ຂອງມັນເລີຍ. ເອີ ມີຄວາມສາມັກຄີ. ບ້ານເຮົາເອີ້ນແຕ່ເກົ່າລະ ເຂົາເອີ້ນວ່າລະຫວ່ານ. ລະຫວ່ານແລ້ວ. ອັນນີ້ເອົາແຫ້ງກັນເນາະ. ແຫ້ງ. ພາສາບຣູເຮົາເອີ້ນອິດກ້ອງ. ອິດກ້ອງ ອິດກ້ອງນະ. ເອີ ປາໂຕ ເອົາ ເອົາ ເຮຍແລ້ວ ເອົາ ເຮແລ້ວ. ໂອ້ຍ ແມ່ກໍແບະເສື້ອໂຫເລີຍເນາະ. ເຈາະຕັງເບລີເລີຍ. ເອີ ເຈາະຕັງເບລີ. ເອີ ເລີະ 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 ເອົາ ກະມູນບໍ່? ໂອ້ ແຫ້ງເນາະ ອີຫຼ້າເນາະ. ໄປ ເສື້ອສົບຕີນສົບມື ສົບກຸບ ບາງຄົນກໍໄດ້. ໃນມື້ກ່ອນເປັນປ່າຢາງໂບງໄດ໋. ນີ້ເດ້ ເຫັນບໍ່ນີ້? ເປັນເບ ເປັນເບນະ ເຂົາຕັດຂາຍໄປແລ້ວ. ລຳຕົ້ນມັນເຂົາໄປເຮັດໂຮ ໄປເຮັດເຮືອນ ເຮັດອັນຖຽງໄຮ່ຖຽງນາໝົດແລ້ວ. ໂອ້ ເດ້ ອັນນີ້ກໍໄມ້ນຸລາຍນີ້ ເນື້ອທີ່ຢາງໂບງແຕ່ເກົ່າທຸກຄົນເອີຍ. ໃນມື້ກ່ອນກໍເປັນນານີ້. ອັນນີ້ຄືສູນສຳມະນານາຍພັນໃນອະດີດແຫຼະ. ເຫັນບໍ່ ຍັງເປັນຄັນຄູນ້ອຍໆຢູ່ເດນີ້. ໂອ້ ເຈາະຕົກເລີເລີຍ ເຮີ້ມປີເຮີ້ມ. ນີ້ ຜູ້ເຖົ້າກໍບໍ່ໄດ້ຢູ່ໄດ໋ມື້ນີ້ໄດ໋. ເຫັນສົງສານຜູ້ເຖົ້າເດ້. ເອີ ລູກຫຼານກໍຄາເວະພໍເພີພໍມັນເນາະ. ແມ່ນ. ເອົາ ຜູ້ເຖົ້າກໍບໍ່ໄດ້ຢູ່ມື້ນີ້. ຮະ ເປີດເພງບໍ່? ຕາຍຄັກເຮົາ ເປີດເພງໃນລິຂະສິດໄດ໋. ໄປ ເຮົາຊິໄປເບິ່ງກ່ອນ. ເຂົາເອົາຕູ້ເອົາເພງມາເປີດສູ່ກັນຟັງຢູ່ນີ້. ມັນກໍເປັນຄວາມເບີກບານມ່ວນຊື່ນ ແລະ ເຮົາຫຼຽວມາທາງພີ້ ສາຍເຊບັງເຮງກະເຫັນທຳມະຊາດ ເຫັນພູງາມໆ. ຫືມ ຄັກເອີຍນີ້ເນາະ. ສ່ຳກັບເຮົາໄປກອງລໍເນາະ. ເອີ ໄປກອງລໍນີ້ແຫຼະ. ໄປກອງລໍກໍແບບນີ້ແຫຼະ ທຳມະຊາດກໍງາມເນາະ. ປາ ກະຍັງກໍໃໝ່ໆເລີຍຂອງເຈົ້ານີ້ເນາະ. ອະຍັງລະຕະໄໝເລີຍ. ບໍ່ແມ່ນອັນນັ້ນເລີຍບໍ່ນີ້ຫາ? ເປີດສົດເລີຍບໍ່ນີ້? ເປີດສົດເລີຍນີ້ ອະຍັງນີ້. ໃບຈອງເອີຍນີ້ເນາະ. ໃບຈອງ. ອໍ ມາແລ້ວຈອງນີ້. ເຈີງຈິດ 50 ພັນ. ທຸກຄົນນີ້ຕ້ອງໄດ້ແຂນກະຍັງເພື່ອມັນເນາະ. ເອີ ເພາະວ່າໂຮງເຂົ້າໂຕເລີມັນຫັກແລ້ວມັນຫຼົ່ນ ແລ້ວເສື້ອຫັ້ນ ເສື້ອກະຍັງຫັ້ນເດ້. ແຕ່ກ່ອນນີ້ຮູດເອົາບໍ່ແມ່? ເອີ ແຕ່ກ່ອນຈະຮູດ ເອີ. ໂອ້ ເປັນສະໄໝໃໝ່ເນາະ ດຽວນີ້ ສະໄໝລະຈະກ່ຽວເອົາ. ບໍ່ທັນ. ມັນໄວເນາະ. ບໍ່ທັນກິນເນາະ ແຄ່ຮູດເນາະ ພໍແຫ້ງກໍມີແລ້ວ. ໂອ້ຍ ມ່ວນອີ່ຫຼີ. ສອງສາມມື້ເທົ່ານັ້ນແຫຼະ. ເອີ ມັນຮູດເນາະ. ສອງສາມມື້ກໍຕ້ອງຄົນຫຼາຍຊ່ຳນີ້. ຮູດເອົາ. ພີ່ນ້ອງເອີຍ ກ່ຽວສະບາຍ. ໂອ້ ເຮົາມາເຫັນຢູ່ຜາບັງເຂົາເຈົ້າກ່ຽວເຂົ້າໄຮ່ ແຖວບ້ານນາ ແຖວປະຈິກຕູບ ຍັງກ່ຽວບໍ່ໄດ້ ຍັງຮູດຢູ່ແຖວນັ້ນ. ດຽວນີ້ທັນສະໄໝແລ້ວເນາະ. ປະຮີດເກົ່າຄອງເດີມໄປແດ່ ໂຕເລີມັນພໍເປັນກໍເປັນ. ໄປ. ອັນນີ້ລະເຂົາກ່ຽວແລ້ວ ລະເຂົາຈັ່ງເມືອເຮັດຮີດນຳຫຼັງອັນນີ້. ເມືອຈ້ຳຜີ ເມືອຄອບຜີ ເຮັດນຳຫຼັງ. ຈ້ຳກ່ອນຍັງກ່ຽວ. ອໍ ຈ້ຳກ່ອນຈະກ່ຽວເນາະ. ຈ້ຳກ່ອນຍັງກ່ຽວ. ໂອ້ ເອີ ເອົາ ຈ້ຳ ເອີ ແມ່ນແຫຼະ. ແລ້ວປັ້ນຈະເຮົາກໍຕາ. ເຮົາເອີ້ນເປືອງມາດຫະບໍ່? ເອີ ຈ້ຳຕອນນັ້ນເນາະ. ຈ້ຳກ່ອນຍັງກ່ຽວ. ຢ່າງເພີກະຢ່າງມັນ ປໍ ມື້ນີ້ນີ້ຄືຊິແລ້ວປະມານ 11 ໂມງ 11 ໂມງ 11 ໂມງ 12 ໂມງໜ້າຈະລຽບຮ້ອຍນີ້. ມີຮອດເນາະແມ່ເນາະ ປະມານ 10 ໂມງລຽບຮ້ອຍເລີຍ. 11 ໂມງແລ້ວລຽບຮ້ອຍຫັ້ນ. 11 ໂມງ ລຽບຮ້ອຍເລີຍເນາະ. ເອີ. ປັບໝາກສິບເລີຍ ລຽບຮ້ອຍເລີຍ 11 ໂມງ. ຈະມ່ວນນະ. ຫຼາຍຄົນອັນນີ້ກໍ ຫຼາຍຄົນກ່ຽວອັນນີ້ກໍມີແຮງເລີຍ ບໍ່ເມື່ອຍ. ມ່ວນເນາະ. ເອີ ມື້ອື່ນ ແລ້ວຢູ່ນີ້ແລ້ວ ມື້ອື່ນໄປຂອງຄົນອື່ນອີກແມ່ນບໍ່? ໄປ ເອົາຜູ້ໃໝ່ອີກ. ເອີ. ເອົາແຮງກັນ. ແຮງກັນຫຼາຍໆຄົນ. ເຂົ້າໄຮ່ເຮົາບໍ່ທັນສຸກກໍມາຊ່ອຍໝູ່ກ່ອນ. ແມ່ນແຫຼະ. ເຮືອນສາມມາສາມ ເຮືອນສີ່ມາສີ່ໄດ້ນີ້ເນາະ. ເອີ. ອາເກີຍ ຄັກເດ້. ເອີ ແມ່ຍິງແມ່ຍ່າ ຜູ້ຊາຍບໍ່ໄດ້ຫຍັງມື້ນີ້. ຜູ້ເຖົ້າຜູ້ໂອບໍ່ໄດ້ຢູ່ເຮືອນ ມາມ່ວນມາຊື່ນລູກເຕົ້າຢູ່ພີ້ແຫຼະ. ເຮົາກໍເຮັດ. ເຮົາກໍເຮັດ. ເຮົາກໍເຮັດເນາະ. ກິນຄືກັນເດ້. ນີ້ ເອີ ນີ້ເດ້ ມັນມີໝົດນີ້ກໍໄດ້ ເຂົາເຈົ້າໄດ້ເກັບເສື້ອກະຍັງໄດ້ນີ້ນະ. ມັນຕ້ອງໄດ້ເອົານະ. ນີ້ ໂຕຍເຕາະທາງໃນເອີຍນະ ທາງອາຈ້ອຍນະ ອາຈ້ອຍເຍືອນີ້. ເທົ່ານີ້ມີຄຸມໂບມີ ຄຸມໂບມີ. ເອີ. ກ່ຽວແລ້ວ ແລ້ວກໍຍັດໃສ່ກະເປົາເລີຍພີ່ນ້ອງເອີຍ. ຂອງເພີຂອງມັນເລີຍ. ຂອງມັນເນາະ. ເປົາໃຜເປົາມັນ ເຕັມເປົາແລ້ວກໍຖືໄປເອງເລີຍເດ້. ເຮັດວຽກຊ່ວຍກັນນີ້ຄັກອີ່ຫຼີພີ່ນ້ອງເອີຍ ສາມັກຄີ. ເຮົາກໍມາເຫັນຢູ່ນີ້ເດີ ອັນນີ້. ໂອ້ ທາງໜ້າຈະເປັນຂຸມໂບມ. ນີ້ວິຖີຊີວິດພີ່ນ້ອງ. ບໍ່ມີນາບໍ່? ຖ້າວ່າຊິດຸດເຮັດນານີ້ກໍໄດ້ ແຕ່ວ່ານ້ຳມີຄ້າງແຖວນີ້. ຢູ່ເນາະ. ຝົນເມື່ອແລ້ວກໍນ້ຳກໍເມື່ອນຳເລີຍ. ໂອ້. ທັງຜູ້ຍິງທັງຜູ້ຊາຍ. ໂອ້ ຄັກ. ຕອນສັກເອົາແຮງເນາະ. ເອົາແຮງ ເສຍຫຍ້າກໍເອົາແຮງ. ເສຍຫຍ້າກໍເອົາແຮງກັນ. ເອົາແຮງ ເອົາແຮງມ່ວນ. ຈົນແລ້ວເນາະ ຈົນເອົາເຂົ້າໄປໄວ້ຢູ່ເຮືອນພຸ້ນລະ ຈັ່ງໄດ້ເຊົາເອົາແຮງເນາະ. ພຸ້ນ ເຮັດ. ໂອ້ ອັນນີ້ກໍຄືຢາດູດໃຫ້ມີແຮງອັນນີ້ເນາະ. ແມ່ນ ຢາກະບັງເລີຍເດ້. ປະບໍ່ໄດ້ເລີຍໂຕນີ້ເນາະ. ປະບໍ່ໄດ້. ຂອງແທ້ເລີຍນີ້. ເອີ ຂອງແທ້ແຫຼະນີ້. ນ້ອຍໄດ້ສູບຢາເດ້. ໂອ້ ນີ້ພີ່ນ້ອງ ເອີ ປະບໍ່ໄດ້ເດີ ນີ້ເດີ. ໂອ້ ແຄ່ນຕາກີໆງອນໆ ເອີ ກີໆງອນໆ. ໂອ້ຍ ເອີ ງັດໆ ເງີໆ ເອີ ຄັນຕະເບິ່ນຫືດນີ້. ກີໆງອນໆ ຕຸດໆຕຽດໆ ໄດ້ເຫລອ. ແບບດຽວກັບເຮົາເມົາຄ້າງນັ້ນແຫຼະ ໂຊກໂລງເຊງເລງເຮົາເອີ້ນ. ມັນບໍ່ງຶກບໍ່ງັກແຫຼະ ຄັນປະນະ. ໂອ້ຍ ງຶກໆງັກໆ ກໍຕາມມັນໂລດ ໄປເອງມັນ. ຄັນໄດ້ເອົາຢາເຊື້ອຖົງມາມັດໃສ່ແອວລະຄັກໂລດ ໄປເທື່ອເລີກໍອຸ່ນໃຈ. ໄປຈັກສາມໂນນພູນີ້ກໍໄດ້ ຄັນໄດ້ຢາໄປນຳ. ແລ້ວບໍ່ມີຢາສູດ ໂອ້ ແອແລະແລ້ວເນາະ. ໂອ້ ແອແລະແລ້ວ. ພຸ້ນ. ເອີ ແກ້ງໄວລຸ້ນຟັງເພງນະພີ່ນ້ອງ. ອໍ ແກ້ງໄວລຸ້ນເບື້ອງນັ້ນຟັງເພງ. ຟັງເພງ. ຈັກເຮົາຊິໄປເຄີເຂົາໄດ້ຈັກບໍ່? ເຄີມີໄດ້ເດ້. ເອີ ເຄີມີໄດ້. ຖ້າໄປເຄີແລ້ວເຮົາຈະເຕັ້ນໂລດເຮົາ. ເອົາເພງນີ້. ອໍ. ສະຫຼຸບແລ້ວຈັກຄົນມື້ນີ້ ຮອດບໍ່ 50? 40 ບໍ່? 40 ຄົນ 45 ຄົນ. ອໍ ໂທ້ ເອົາ ເນາະ ໄປກ່ຽວຊ່ວຍໃຜ ຄັນຜູ້ໃດເປັນເຈົ້າຂອງນີ້ກໍຊິຍິ້ມເປີຍໆເລີຍເນາະນີ້ເນາະ. ເຈົ້າຂອງພຸ້ນຢູ່ແຈເພິ່ນ ເຈົ້າຂອງ. ເຈົ້າຂອງຢູ່ພຸ້ນບໍ່? ຍິ້ມເປີຍໆແລ້ວ. ນີ້ເຈົ້າຂອງນະ. ຮະ? ເຈົ້າຂອງເສື້ອສີແດງ. ເສື້ອສີແດງນີ້ເຈົ້າຂອງເນາະ. ໂດຍ. ອໍ ອັນມາຫຼາຍໆນີ້ ອັນກິນນະ ຖືມາ ເພີ່ມມັນບໍ່? ຂອງໃຜຂອງມັນ ບໍ່? ເອີ ຂອງໃຜຂອງມັນເດີ. ໂອ້ ເຂົ້າຕົວເອງເນາະ. ເຂົ້າຕົວເອງ. ເຂົ້າຕົວເອງ. ອາຫານເດ້? ອາຫານຕອນທ່ຽງຊິໄປຫາຜັກບຸ້ງ. ອໍ ໄປຫານຳກັນເນາະ. ໂດຍ. ເອີ ປ້າ ສາມັກຄີ ສາມັກຄີ. ເອີ ນະ ໄປຫາຜັກກູດມາແລ້ວກໍຕົ້ມສູ່ກັນກິນ. ຜັກຫຍັງກໍເອົາໝົດ. ເອີຍ ບໍ່ເຫຼືອນະ ຄົນຫຼາຍ. ຄັກເລີຍນີ້. ເອີ ເຮັດແນວມັນຄັກເລີຍ. ເອີ ນະ ຕະແນວກະກຣັກກັນເນາະ. ເອີ ກຣັກເລີຍ. ເອີ ຢ່າລະເກັບເນາະ ເຂົ້າເຫ. ເອີ ເກັບເອີຍ ເຮົາເກັບເອີຍ ໂຕເລີມັນເຫນະ ເກັບນຳກັນ. ອໍ ໂຕ 45 ຊີວິດທຸກຄົນເອີຍ ຕະລຸມບອນຢູ່ໃນໄຮ່ຜືນດຽວນີ້. ໃນເມື່ອກ່ອນກໍເຕັມໄປດ້ວຍປ່າຢາງໂບງ ຂາຍຢາງໂບງ ແລ້ວກໍເຮັດໄຮ່ເຊີບາດນີ້. ຖ້າວ່າເຮົາດຸດ ມີເງິນມີຄຳ ມີທຶນຮອນນີ້ ດຸດໄປນະ ເຮັດນາກໍໄດ້ເດ້ ເປັນເນື້ອທີ່ພຽງ ແຕ່ວ່າຕ້ອງມີນ້ຳທຸກຄົນ ຕ້ອງມີຊົນລະປະທານ ປ່ອຍນ້ຳເຂົ້າມາຈັ່ງເຮັດໄດ້ນະ. ຖ້າວ່າເອົາໃສ່ນ້ຳຟ້ານ້ຳຝົນນີ້ ເວລາຝົນຕົກເຊົາ ມັນກໍນ້ຳກໍແຫ້ງໄປ. ເຮີ້ ເຈົ້າຂອງໄຮ່ນີ້ ເສື້ອແດງປາບໆ ເສື້ອສີແດງແພງເທົ່າໃດກໍຊື້. ອັນນັ້ນບໍ່ ໂຜເພິ່ນ? ໂອ້ ເສື້ອແດງພຸ້ນເນາະ. ໂອ້ຍ ໃສ່ໝວກນະພວກເຮົາ. ອໍ ຜູ້ກ່ຽວກ່ຽວ ຜູ້ຫົນຫົນໄປພຸ້ນ. ກ່ຽວແລ້ວນີ້ກໍເອົາຈັກມາປັ້ນບາດນີ້. ແຖວນີ້ເຂົາເອີ້ນໄມ້ປູ ແຖວນີ້. ມ່ວນນຳເຂົາເຈົ້າ. ເບິ່ງ ເລາະໆໄປເບິ່ງກະມູນກ່ອນ. ລາວບໍ່ກະມູນນະ. ຜູ້ສາວຢູ່ໃສ ຄົນຜູ້ສາວ ຜູ້ສາວຢູ່ເບື້ອງນັ້ນເນາະ. ເອີ ໄປຫາແມ່ຜູ້ສາວ. ໂອ້ ຕັກແຕນຫຼາຍນີ້ ຊື່ລືບລາມນີ້ ລາມໄໝ? ເອີ ໄດ້ເດ້ ປະການນີ້ເດ້. ໂອ້ ການຂຶ້ນໄດ້ເນາະ. ເອີ ລາມ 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 ລາມ. ອັນໃນຕະດັງລາມເນາະ ອັນໃນ ອັນໃນຕະດັງລາມ. ເອີ ລ້ຽວໃນຕະດັງລາມ ລ້ຽວໃນເຈີມອມ. ເອີ ເອີ ຕະດັງນຳ ນີ້ ໂອ້ ເສື້ອແມັກຄັກແນ່ ລຽບຮ້ອຍບາດນີ້ ບໍ່ໄດ້ເຫັນ ບໍ່ມີໃຜເຫັນໜ້າເຮົາເລີຍ. ເອີ ໜ້າ ໃສ່ແມັກແຫຼະ ເປັນເສື້ອແມັກແລ້ວ. ເຂົາອັດເດີ ເຂົາເຮັດວຽກ. ເອີ ເຮັດວຽກ ຢ້ານໜ້າດຳ ຢ້ານຮ້ອນແດດ. ອໍ ເອົາ ພີ້ ເບິ່ງກໍຂຸມໂບມນະ. ມີປາຊິວໄດ້ໜຶ່ງເມື່ອກ່ອນ ແຕ່ວ່າຢູ່ບ່ອນເລີນນ້ຳຫົງນີ້ ເຂົ້າຍັງມີສຸກ. ເວລາຢູ່ມັນເປີດໃຫ້ຜົວເບິ່ງເນາະ. ເອີ ເຢີ ໂອ້ ເຂົາເຈົ້າເວົ້າຕະຫຼົກເດ້ ເຂົາຍິ້ມແຍ້ມແຈ່ມໃສ ເວົ້າໂນ້ໂຫມ່ວນໃນຄົນແຖວນີ້ ກ່ຽວກັບມ່ວນ. ຫຶ ໂອ້ ເອົາ ກ່ຽວ ກ່ຽວ ມາເອົາແຫ້ງໝູ່ບໍ່? ໂອ້ ເອົາເບິ່ງນະ ກ່ຽວກໍມືເດ້ ບໍ່ປະເດ້ເນາະ ຄົນດຸຄົນໝັ່ນເນາະ ໃຜຊິໄປປະ. ຮ້ອນແລ້ວ ເລີ່ມຮ້ອນແລ້ວເຮີ້ຍ ເອາະແລ້ວ. ໂອ້ ຜູ້ນ້ອຍນີ້ກໍເກັ່ງ ກ່ຽວພຸ້ນ. ອັນນີ້ຜູ້ສາວບໍ່ນີ້? ຈັງຫວະ ກະມູນບໍ່ລະ? ໂອ້ ອາຍໆນີ້ແມ່ນແຫຼະ. ອໍ ຈັກແຫຼະ ໃຜເຂົາບໍ່? ມາເອົາແຫ້ງບໍ່? ເອັດກ້ອງບໍ່? ໂອ້ ງຶກໂຫບາດໜຶ່ງ ເອົາ ຕອບບໍ່ໄດ້ຊ້ຳ. ງຶກເລີຍແລ້ວເນາະ. ເອີ ງຶກເອົາ ໃນຕາແໜ ຫຶມແໜ. ເອົາ ເກັບເອົາ. ໄນຊິເອີຍ ນຳໄດ້ແໜ ແໜ ແໜ ແໜ. ອໍ ໂທ້ ຫຼາຍຄົນນີ້ ເຍອະແຍະຈັງເລີຍມື້ນີ້. ໂອ້ ອັນນີ້ ໂອ້ ເຕັມກະຢ່າງແລ້ວອັນນີ້ ເຕັມນຳແມ່ໝໍເອີຍ. ເອົາໄປໄວ້ເສື້ອຖົງບາດນີ້ເນາະ ເຈາະຕັງເປົາໄວ້ເນາະ. ນີ້ມາເອົາແຫ້ງກັນນີ້ ປາຫຼິ້ນຊຸຍລຸຍໄຊຫຼາຍ. ໂທ້ ນີ້ຍອດຢາງໂບງກໍງາມ ມາງາມນີ້. ຜູ້ແບະແບະ ຜູ້ຫາບຫາບ ຜູ້ຫາມຫາມ ຜູ້ກ່ຽວກ່ຽວ. ໂອ້ ມ່ວນຂະໜາດເລີຍມື້ນີ້ ມື້ດຽວແລ້ວລຽບຮ້ອຍ. ເອີ ໝູ່ຕະໄງມອມເລີຍ. ເຮັດ ແຖວນີ້ຟັງເພງ ເຢັບ ເພງເພິ່ນເດ້ ທະງຶດທະງັດບໍ່? ເຮກໍມີເນາະ ຕະເວີນຊ້ອນໜຶ່ງ. ເອີ ເຫຼືອໜຶ່ງ ຄືເອົາພັກຜ່ອນໜຶ່ງ ໄປເລີຍໃນໆເຕີບ. ພັກຜ່ອນແລ້ວ ດູດນ້ຳຕາວຽກ. ເນາະ ກະຢັງໃຜກະຢັງມັນ. ທຸກຄົນຕ້ອງໄດ້ຖືກະຢັງ ເພາະວ່າເວລາເຂົ້າເຮໄດ້ເອົາເສື້ອກະຢັງນະ. ນີ້ ໂອ້ ຢູ່ນີ້ຄຸມໂບມອີກແລ້ວນີ້. ມື້ນີ້ພາທຸກຄົນມາເບິ່ງບັນຍາກາດອີກແຫ່ງໜຶ່ງຂອງຜາບັງນະ. ຜູ້ບາງຄົນກໍມີຮູ້ຈັກວ່າຜາບັງນັ້ນເປັນແນວໃດ ມັນມີພູມີຜາຫຼາຍໜ່ວຍທຸກຄົນນະ. ກໍເປັນຂົງເຂດຂອງດິນແດນຂອງພີ່ນ້ອງເຜົ່າບຣູເຮົາ ໃນຍຸກປະຫວັດສາດ ໃນຍຸກສົງຄາມນະ ພາກັນມໍລະສຸມຢູ່ນີ້ແຫຼະ ສະໄໝມໍລະພູມລົບແຖວນີ້ ສົງຄາມທຳລາຍບ້ານເຮືອນຊານປະຊາຊົນຫຼາຍແຖວນີ້ທຸກຄົນ. ສັງເກດເຫັນແຕ່ຄຸມໂບມນະ. ເຮີ ປົບກ້ອງບໍ່? ໂອ້ຍ ປົບບໍ່ໄດ້ດອກ ມື້ນີ້ຫຼາຍຄົນ ອັນນີ້ເຮົາໝົດເລີຍ. ປົບເປັນຫຍັງກ້ອງນະ? ເອີນາ ຈະໄດ້ໄປເຫັນຕົວເອງ. ຢາກເປັນບໍ່ຄົນດັງບໍ່? ເອີ ຄົນດັງໄດ໋ ດັງໄຟກໍປານນັ້ນ. ອັນນີ້ນະ ເຂົາເຈົ້າຂຸດເອົາເສດເຫຼັກ ຂຸດເອົາເຫຼັກ ເອີ ຂຸດເອົາເຫຼັກເອົາໄປຂາຍແລ້ວ. ອັນເຫັນແຕ່ບ່ອນເຂົາເຈົ້າຂຸດເລີຍ ບໍ່ເລີຍມີຂຸມໂບມ ບໍ່ເລີຍອັນນັ້ນ ເຂົາເຈົ້າຈະຂຸດຫາເຫຼັກເສດ ເພື່ອນຳໄປຂາຍເອົາເງິນ ຊື້ເກືອຊື້ແປ້ງໂນ. ອໍ ໂອ້ ເອົາ ເຮັດທຸກຄົນເລີຍ. ອັນນີ້ຄືວິຖີຊີວິດຊາວລາວໃນຊົນນະບົດ ໂດຍສະເພາະກໍຄືພີ່ນ້ອງເຂດຜາບັງເຮົາ. ຍັງມີຮອດອີກ 1 ຊົ່ວໂມງກໍແລ້ວໄດ໋ນີ້ເນາະ. ມອມເອີຍ ເກືອບໝົດຊົ່ວໂມງນະ. ໂອ້ ຍອມຮັບວ່າເຂົາເຈົ້າວ່ອງໄວ ເຮັດວຽກທັນລະດູການແຖວນີ້ ກັບລະດູການເກັບກ່ຽວເຂົ້ານາແຊະ ເຂົ້ານາ ເຂົ້າໄຮ່ທຸກຄົນເອີຍ ແມ່ນເຂົ້ານາ. ໃຊ້ເວລາພຽງ 2 ຊົ່ວໂມງ ຫຼື 3 ຊົ່ວໂມງສຳເລັດ ເພາະວ່າຈຳນວນຄົນເພິ່ນຫຼາຍ. ຫຼັງຈາກຮູດເຂົ້າ ກ່ຽວເຂົ້າແລ້ວນີ້ພຸ້ນໃດ໋ ໜ້າວຽກຂອງເຂົາເຈົ້າຍັງມີໄດ້ວ່າງ ມີເວລາພັກຜ່ອນທຸກຄົນ ມີເວລາພັກຜ່ອນແຕ່ເວລານອນ ນອນເທົ່ານັ້ນ. ຜູ້ ສວນມັນຕົ້ນຕໍ່ໜ້າໄປ ອ້ອມຮອບເບິດແຖວນີ້ ລ້ວນແລ້ວແຕ່ເປັນສວນມັນຕົ້ນທັງໝົດ. ເອົາ ອັນນັ້ນຄືໜ້າວຽກຕໍ່ໄປ ແລ້ວສຳເລັດເສັດສິ້ນການກ່ຽວເຂົ້າໄຮ່ນີ້ກໍບຸກມັນຕົ້ນນີ້ບາດ ຂາຍເອົາເງິນຈຸນເຈືອຄອບຄົວເພື່ອມັນທຸກຄົນເອີຍ. ມີເຮັດກໍມີໄດ້ກິນແຖວນີ້ ຢູ່ເຊີເລີຄືກັນ ອາໄສຄວາມດຸໝັ່ນ. ຄອບຄົວເລີມີປະຊາກອນຫຼາຍແຮງກະເຕັກ. ໂອ້ ໂທ້ ເອົາ ເປັນຄັ້ງແລກທີ່ໄດ້ເຫັນຊາວບ້ານເຂົາເຈົ້າສາມັກຄີກັນ ເອົາແຮງດຽວ ເປັນຈຳນວນຫຼວງຫຼາຍອັນນີ້. ຜູ້ນີ້ນະໄປເອົາແຮງບໍ່? ໄປເຮັດກ້ອງໄດ້ໄໝ? ໂອ້ ຊິນະດົງໄໝເປາະ? ບາ ບາ ອໍ ສອງຄົນ ສອງແມ່ລູກ. ເອີ ເນາະ ເນຍ ສະໄລເມີໂຍຈີນເປັນໂດຍເນາະ. ເອີ ເອົາ ເຂົ້າໄຮ່ບໍ່ທັນສຸກ ມາເອົາແຮງໝູ່ ສອງແມ່ລູກມານຳດຽວ. ແຕ່ບ້ານເຈົ້າຊ່ຳນີ້ເປັນເລີຍບໍ່ເຕວ? ໂອ້ ເປັນກໍຍັງມີທັນຄັກປະເລີໄດ໋ເອີຍ. ໂອ້ ຊ່ຳນີ້ຍັງແຫຼະ ເດັກນ້ອຍແຖວເຮົາເປັນ. ເອີ ເດັກນ້ອຍແຖວເຈົ້ານີ້ ຢູ່ໃນຊົນນະບົດ ຍອມຮັບເຂົາເຈົ້າເຮັດວຽກເປັນແຕ່ນ້ອຍ. ເປົ່າແຮງໝູ່ໄດ້ແລ້ວນີ້ ຈັ່ງຊີ້ໄດ໋. ເອົາ ຊ່ອຍວຽກພໍ່ແມ່ໄດ້ດີຫຼາຍ. ນີ້ມັນເຮເບິດແຖວນີ້ ແຖວເຜົ່າຕະໂອ້ຍນີ້ ເຂົາຈະໄດ້ເກັບໝົດທຸກເມັດເລີຍ ເຂົາເຈົ້າຈະມີໄດ້ເຮີມັນຫຼົ່ນໄດ້ເຜົ່າຕະໂອ້ຍນີ້ໄດ໋. ຂ້ອຍໄປບ້ານຊົນເຜົ່າຕະໂອ້ຍນັ້ນນະ ໂຕຍແຍະ ສະລວຍນີ້ ສະຫຼໍນີ້ ເມັດເຂົ້ານີ້ ເຂົາເກັບເອົາເບິດໄດ໋. ນີ້ເຮຊ່ຳນີ້ນີ້ ເຂົາເຈົ້າເກັບໄດ໋ນີ້ ເຮແບບນັ້ນກໍເກັບ. ເອີ ເຜົ່າຕະໂອ້ຍນະ ທາງຂ້ອຍບໍ່ໄດ້ເກັບ. ເອີ ແຖວເຮົາຍັງໄຄແນ່ແລ້ວ ປະແລ້ວເນາະ. ປະຮີດເກົ່າຄອງເດີມໄປຫຼາຍແລ້ວ. ແຖວເຂົາເລີຍຮີດເຂົານີ້ ໂອ້ ຂະໜາດເລີຍເດ້. ຄັນບໍ່ເກັບໄປເສຍຄວາຍເລີຍເຂົາວ່າ. ເອີ ໄປນຳຍຸກໃໝ່ສະໄໝໃໝ່. ເອີ ໄປນຳສະໄໝສະໄໝ. ເກັບເບິດນັ້ນກໍພໍແຫ້ງແລ້ວ ເບິດມື້ບໍ່ແລ້ວເນາະ. ບໍ່ແລ້ວ. ແມ່ນແຫຼະ ເຂົ້າໃຫ້ພໍກິນກໍຫາເງິນຊື້ມາຕື່ມເທົ່ານັ້ນແຫຼະ ໄປເກັບເຂົ້າເບິດນີ້ ໂອ້ຍ ພໍແຫ້ງ. ເອົາ ເຮີມັນເກັບໄດ້ທຸກເມັດ ມັນກໍມີໂທມີເຖິງ ມັນກໍມີວ່ອງມີໄວ ເຮັດໃຫ້ວັນເວລາມັນກໍຊັກຊ້າໄປ. ເອົາ ເຄີຍຈະແລ້ວແລ້ວທຸກຄົນ ພາຍໃນ 1 ຊົ່ວໂມງ ປະມວນຜົນໄດ້ປະມານ 70 ເປີເຊັນແລ້ວ. ຍອມຮັບ ອັນນີ້ຄືການຕະລຸມບອນ ເ ເຮັດວຽກແບບຕະລຸມບອນ. ໂອ້ ແມ່ນເບິດບໍ່? ຮອດພຸ້ນແລ້ວເນາະ ຮອດໂຫພຸ້ນນັ້ນແລ້ວເນາະ. ຈັ່ງໃດເຂົາກໍພັກຜ່ອນ ກິນເຂົ້າກິນນ້ຳຕອນສາຍໆ 11 12 ໂມງນະ. ຕອນແລງໆ ເຂົາເຈົ້າກໍປັ່ນແລ້ວບາດນີ້ ເອົາເສື້ອກະເປົາແລ້ວກໍຫຶ້ນເລົ້າ. ແຈນີ້ຄົນມີຫຼາຍ ແຈນີ້ເນາະ ເບະກ້ວຍແບະນາຍຫອມ. ຄົນບໍ່ຫຼາຍເບິ່ງນີ້. ເອົ້າ ໄທບ້ານນານີ້ ບ້ານນາເອົາຜົວບ້ານນີ້. ນາ ມາເປັນໄທບ້ານກະດໍແລ້ວ. ເອົາແກະເອົາແຕ່ໃນຊະງອກ. ເອີ ແຫຼະ ແຫຼະ ໄຫນ ໄຫນ. ເອົ້າ ເມືອຢາມບ້ານຢູ່ບໍ່ນາງ? ຮະ ເມືອຢາມບ້ານຢູ່ບໍ່? ຕະເບິນຈູໜຶ່ງຈຸດົງ ລູກຈູເກລີເຕັມວິນເນຍ. ຢາມປຸກປະບໍ່? ອໍ ຕະເບິນເປາະໜຶ່ງ. ປະຕາຈອນເອກຢາກ. ນາ ມາເຮືອນໂພແລ້ວຢູ່ເຮືອນໂພເລີຍແຫຼະເນາະ. ກໍເລີຍປະໄປແຕ່ຈູ. ເອົ້າ ແນກີ້ລະເບີດເຕບາດນີ້. ປະກະປະດອງພິພວຈະຕາຍຈູເນາະ ຢູ່ດອງຢາກ. ນາ ເສັດ ມີໄປດີກວ່າເນາະ. ນະ ເອົາ ຕອນນີ້ຂ້ອຍຂຶ້ນມາຢືນຢູ່ທີ່ຈອມໂພນລະ ຄິດວ່າສູງກວ່າໝູ່ແລ້ວມຸມແຖວນີ້. ວາດພາບ ໝູນກ້ອງມາໃຫ້ພໍ່ແມ່ພີ່ນ້ອງເຮົາໄດ້ຮັບຊົມບັນຍາກາດແບບງາມໆ ທຳມະຊາດທີ່ຜາບັງ. ເມື່ອເລີຝົນຕົກ ມັນກໍຈະມີຍາມເຊົ້າໆ ຫຼືຝົນຕົກຍາມເຊົ້າ ຫຼືຊ່ວງລະດູການນີ້ ເມກເໝາະທຸກຄົນ ທະເລເໝາະຜ່ານແຖວນີ້ລະ. ໂອ້ ອ້ອມຮອບດ້ວຍພູຜາທັງນັ້ນເລີຍ ມຸມ 360 ອົງສາ ມີບ່ອນຕິເລີຍ. ສະນັ້ນຂ້ອຍຈະຕິດໃຈຜາບັງ ຂ້ອຍຈະທ່ຽວໄປທ່ຽວມາຕະຫຼອດເລີຍ ຍ້ອນທຳມະຊາດມັນງາມທຸກຄົນ. ອັນນີ້ມາພັກຜ່ອນກິນນ້ຳກິນໃນແລ້ວໄປຕໍ່ນີ້. ກິນນ້ຳແລ້ວກໍໄປຕໍ່ແລ້ວເນາະ. ເຫັນບໍ່? ເອົາແລ່ນໆ ຜູ້ແລ່ນກໍແລ່ນ ຜູ້ແລ່ນກໍແລ່ນ ນ້ອງເອີຍ. ແລ່ນແລ້ວຜູ້ສາວແລ່ນ ຜູ້ສາວຢາກແລ່ນທຸກຄົນເນາະ. ຈຶ່ງໃສ່ໂລດເຈົ້ານະ. ນາ ແລ່ນໃຫ້ໄປເລີຍ ຄວາມມ່ວນຊື່ນ. ນາ ກະມ່ວນບໍ່ ເພິ່ນຢ້ານຜູ້ບ່າວເພິ່ນເຫັນ. ເຈົ້ານາຍເອັນ ເພິ່ນເສຍໃຈແຫຼະ. ນາ ໃຜເສຍໃຈ. ເອົາ ພີ້ແຫຼະ ສຳນັກງານເຂົາຕັ້ງຢູ່ພີ້ແຫຼະ ເຈົ້ານາຍນີ້ປັ່ນຢູ່ນີ້ ເອົາຈັກມາປັ່ນບຶມໆໆ ຢູ່ນີ້ກໍຮຽບຮ້ອຍນີ້. ຫາຍໂຕບໍ່ເຮີ້ຍ? ໂອ້ ພໍແຫ້ງກໍບັດໄປສົ່ງແຫ້ງນີ້ເນາະ ປອກກະລາກກ້ອງນີ້ທ່ອງໄດ້ເອີຍເນາະ ກະລາກກ້ອງ. ອັນນີ້ຄືເຂົາເຈົ້າມາເອົາແຫ້ງລາວ ນີ້ຄືເຈົ້າຂອງເດ້ ເຂົາເຈົ້າມາເອົາແຫ້ງລາວນີ້ ມັນຈັກຄົນ ແລ້ວລາວກໍທະຍອຍໄປສົ່ງແຫ້ງແຕ່ລະມື້ ແຕ່ລະມື້ ແຕ່ລະມື້ໄດ້ບາດນີ້ແຫຼະ ຄ້າຍໆຄືກັນນີ້ແຫຼະ ເຂົາເຈົ້າຈະໝູນວຽນປ່ຽນໄປເລື້ອຍໆ ແຕ່ລະເຈົ້າ ແຕ່ລະເຈົ້າ ແຍະເລີຍເນາະ ເຂົາຈະກ່ຽວໃຫ້ມັນໝົດແລ້ວພຸ້ນລະ. ຫົດມາເບິດນີ້ ກອງໆໄວ້ນີ້ ໂຮມໄວ້ນີ້ ມັນຈະກອງໂທມໂຫໄປເລີຍເດ້ ຊະໜ້ອຍນີ້. ດຽວເຂົາເຈົ້າກະເອົາຈັກມາປັ່ນໃນຍາມຕອນແລງໆ ຕອນບ່າຍໆພຸ້ນແຫຼະທຸກຄົນ ເຂົາຈະເອົາຈັກມາປັ່ນ ຖືວ່າທັນສະໄໝແລ້ວ. ອັນນີ້ຄືບັນຍາກາດຢູ່ທີ່ຊົນນະບົດ ຫຼືເຂົາເອີ້ນວ່າຜາບັງນະ. ຂ້ອຍກັບບ່າວຕຸກວິຖີລາວ ກະພາພໍ່ແມ່ພີ່ນ້ອງມາສຳຜັດວິຖີຊີວິດຂອງພີ່ນ້ອງເຜົ່າຕຣີນະ ທີ່ບ້ານກະດໍ ຫຼືເຂົາເອີ້ນວ່າບ້ານຜາບັງນີ້ແຫຼະທຸກຄົນ. ເຮົາໄດ້ເຫັນຄວາມສາມັກຄີ ຄວາມຕະລຸມບອນ ວ່າຊັ້ນລະກະ ຜູ້ເລີມີແຮງງານກະເຂົ້າມີທັນສຸກແດ່ກະໄປກ່ຽວ ໄປເອົາແຫ້ງໝູ່ກ່ອນທຸກຄົນ. ເຮືອນເລີມີສາມກະມາສາມ ເຮືອນເລີມີສີ່ມາສີ່ ມາເອົາແຫ້ງກັນ. ດຽວເຈົ້າຂອງໄຮ່ຜືນນີ້ກະຈະຕິດໜີ້ແຮງງານໝູ່ ແລ້ວມື້ຕໍ່ໆໄປກະຈະທະຍອຍ ທະຍອຍ ທະຍອຍໄປສົ່ງແຫ້ງໝູ່ໄດ້. ເອົາ ອັນນີ້ຄືວົງຈອນຊີວິດຂອງພີ່ນ້ອງຊາວເຜົ່າບຣູ ຢູ່ທີ່ຂົງເຂດພູດອຍ ເມືອງເຊໂປນ ແຂວງສະຫວັນນະເຂດເດີທຸກຄົນເດີ. ເອົາ ສຳລັບວິດີໂອນີ້ກະມີເພື່ອຫຼາຍທຸກຄົນ. ຖ້າວ່າມັກຮັກໃນວິດີໂອສາລະຄະດີຂອງພວກເຮົາ ກະຢ່າລືມເຂົ້າໄປກົດໄລ ກົດແຊ ກົດຕິດຕາມຊ່ອງ ຜອ ສີຫອມໄວ້ນະ ເພື່ອບໍ່ໃຫ້ພາດຄລິບໃໝ່ໆ ວິດີໂອໃໝ່ໆ. ພວກເຮົາຈະນຳເນື້ອຫາສາລະຄະດີທີ່ໜ້າສົນໃຈມາໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມຢູ່ທາງບ້ານ. ເອົາ ພົບກັນໃໝ່ໃນວິດີໂອຕໍ່ໄປທຸກຄົນ.